ສະບາຍດີ ເອັດດີໄຊຈະມາສອນເທັກນິກການປ່ຽນສີໝາກແອັບເປິ້ນຈາກສີແດງໃຫ້ເປັນສີຂຽວ. ບາດນີ້ເຮົາເຂົ້າໄປເລີ່ມກັນເລີຍ. ກ່ອນອື່ນໝົດເຂົ້າໂປຣແກຣມໂຟໂຕຊອບ ຄລິກເຂົ້າໄປ ຕົວນີ້ຄລິກອອກກ່ອນ ລົບໄປ ຄອນໂທຣ ໂອ ຄອນໂທຣ ໂອ ແລ້ວເລື່ອນໃສ່ໝາກໂປ່ງ ຫຼື ແອັບເປິ້ນ ກົດໃສ່ໂອເຄ. ຈາກນັ້ນຄລິກໃສ່ບ່ອນແບັກກຣາວ ຫຼືບໍ່ຄລິກກໍໄດ້ ກົດຄອນໂທຣ ເຈ ຫຼືວ່າລາກເລື່ອນລົງມາໃສ່ລຸ່ມນີ້. ຈາກນັ້ນຈະໄດ້ສອງເລເຢີ. ເມື່ອໄດ້ແລ້ວ ເຮົາຄລິກໃສ່ເລເຢີຕົວເທິງ ແລ້ວມາຄລິກໃສ່ຕົວລຸ່ມ ໃຫ້ເລືອກເອົາ Hue Saturation ແມ່ນບໍ່? ຄລິກໃສ່ ຫຼັງຈາກນັ້ນເຮົາກໍ ດຽວຄລິກໃໝ່ Hue ອັນນີ້ລົບຖິ້ມ Hue Saturation ເນາະ ເລື່ອນຂຶ້ນມາ ລາກທາສີໄປ ເຮົາຈະເອົາເປັນສີຂຽວ ຄລິກໂອເຄ. ຈາກນັ້ນເຮົາໄດ້ແລ້ວສີຂຽວ ເຮົາຈະເອົາໃບສີຂຽວຄືນ ເຮົາມາເລື່ອນໃສ່ເຄື່ອງມືໂຕ B ພິມໃນຄີບອດວ່າໂຕ B ຫຼືເລື່ອນເມົາສ໌ມາໃສ່ໂຕນີ້ ຈຸດນີ້. ຈາກນັ້ນເຮົາຈະໄດ້ເຄື່ອງມືເປັນວົງມົນແນວນີ້ ເຮົາ ໂຕສີດຳແມ່ນລົບ ກົດໂຕ X ເນາະ ໂຕ X ໂຕສີດຳແມ່ນເຮົາລົບ ໂຕສີຂາວ ຫຼືວ່າເລື່ອນໃນລູກສອນນີ້ກໍໄດ້ ເລື່ອນຂຶ້ນເລື່ອນລົງ ສີຂາວມັນກູ້ຄືນ ເຫັນບໍ່ ກູ້ຄືນຄືເກົ່າ ກູ້ຄືນປົກກະຕິ. ອັນສີດຳນີ້ມັນຈະລົບ ເຮົາເອົາເຄື່ອງມືສີດຳເນາະ ເຮົາຈະລົບສີມັນ ເຮົາຈະເອົາໃບໄມ້ສີເກົ່າ ລົບໄປ. ຫຼັງຈາກນັ້ນໄດ້ແລ້ວ ໃນທີ່ສຸດເຮົາກໍໄດ້ໝາກແອັບເປິ້ນສີຂຽວ ທີ່ມັນຍັງບໍ່ສຸກເທື່ອ. ຫຼັງຈາກນັ້ນເຮົາກົດເຊບ ກົດຄອນໂທຣເຊບ ຄອນໂທຣຊິບແອັດ ຫຼືວ່າເລື່ອນເມົາສ໌ຂຶ້ນມາໃສ່ບ່ອນໄຟ ແລ້ວເລື່ອນບ່ອນຊິບແອັດນີ້ ເຊບແອັດນີ້ ກົດເຂົ້າໄປ. ຈາກນັ້ນພິມຊື່ໃສ່ ເລື່ອນ ເຮົາຈະເອົາເປັນໄຟເຈເປັກ ເມົາສ໌ຂຶ້ນໄປໃສ່ ຄລິກໃສ່ບ່ອນຕົວລຸ່ມນີ້ ໄຟເຈເປັກ ກົດ ຫຼັງຈາກນັ້ນກົດເຊບເຂົ້າໄປ. ຕົວນີ້ມີສອງອັນ ດຽວປ່ຽນຊື່ກ່ອນ ເຊບ ກົດເຊບ ກົດໂອເຄເຂົ້າໄປ. ໃນທີ່ສຸດເຮົາກໍໄດ້ໝາກໂປ່ງສີຂຽວ. ໃນທ້າຍທີ່ສຸດເຮົາກໍຈົບພຽງເທົ່ານີ້. ຢ່າລືມຝາກກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ເຮົາໄດ້ເດີ. ຂໍຂອບໃຈ.